ສະບາຍດີ, ມື້ນີ້ຂ້ອຍຈະມາເຮັດນ້ຳມັນແຄຣອດ ຫຼືວ່ານ້ຳມັນກາລົດຫັ້ນນະ, ເຮັດໄວ້ທາຜິວໜ້າ ຫຼືວ່າທາຜິວກາຍກໍໄດ້. ນ້ຳມັນແຄຣອດນີ້ນະ ມັນປົກປ້ອງຜິວຈາກແສງແດດ, ຊ່ວຍໃຫ້ຜິວຂາວໃສ ແລ້ວກະອ່ອນນຸ້ມຫັ້ນນະ. ຄັນໜ້າໃຜແຫ້ວຫຍຸ້ນຫັ້ນນະ ເປັນຮອຍຕີນກາຫັ້ນນະ ລອງເຮັດນ້ຳມັນແຄຣອດນີ້ໃຊ້ລອງເບິ່ງເດີ. ຫຼືວ່າໜ້າເຂົ້າຝ້າ ຫຼືວ່າເປັນຮູຂຸມຂົນໃຫຍ່ ຫຼືເປັນຂີ້ກະຕູດນ້ອຍໆຫັ້ນນະ ໜ້າລາຍສະຂຽດບໍ ອີ່ຫຍັງນະ ລອງເຮັດນ້ຳມັນນີ້ໃສ່ລອງເບິ່ງ. ເພາະວ່າແຄຣອດກໍມີໄວຕາມິນເອ ໄວຕາມິນຫຼາຍແນວຫັ້ນນະ ກັບນ້ຳມັນມະກອກຫັ້ນກະຊ່ວຍບຳລຸງຜິວ. ສອງນ້ຳມັນນີ້ນະ ແຄຣອດກະປົກປ້ອງແສງແດດ ນ້ຳມັນມະກອກກະຊ່ວຍປົກປ້ອງແສງແດດ ເຮັດໃຫ້ຜິວຂາວໃສ ລົດລິ້ວລອຍຫັ້ນນະ ຫ່ຽວຫຍຸ້ນຕາມຜິວໜ້າຫັ້ນນະ. ແລ້ວກະນ້ຳມັນນີ້ເປັນນ້ຳມັນປອດສານພິດ, ຂ້ອຍເອົາແຄຣອດກັບນ້ຳມັນມະກອກຫັ້ນ ອໍການິກ. ຂ້ອຍເຮັດທາຫັ້ນນະ ຂ້ອຍເຮັດໃຊ້ນະ ໃຊ້ນີ້ດົນເຕີບເດ້ ແລ້ວກະປະຢັດເງິນອີກ. ຖ້າຜູ້ໃດບໍ່ໄດ້ຊື້ຄຣີມກັນແດດນຳເຂົາເຈົ້າມາໃຊ້ມາທານະ ແລ້ວກະຢາກໜ້າຂາວຫັ້ນນະ ລອງເອົາສູດຂ້ອຍນີ້ໄປໃຊ້ ໄປເຮັດລອງເບິ່ງເດີ ໄປເຮັດແລ້ວໃຊ້ນ້ຳມັນນີ້ລອງເບິ່ງເດີ. ວິທີເຮັດກະງ່າຍໆ ບໍ່ຍາກ. ສ່ວນປະກອບ ຫຼືວ່າສ່ວນປະສົມຫັ້ນນະ ແມ່ນມີນ້ຳມັນມະກອກ ກັບແຄຣອດ ກັບໄວຕາມິນອີ. ໄວຕາມິນອີມັນແບບເຮົາກິນໄດ້ຫັ້ນນະ ໄວຕາມິນອີແບບເປັນນ້ຳ ແບບມັນບຳລຸງຜິວພັນນຳຫັ້ນນະ. ຂ້ອຍເອົາໄວຕາມິນອີໃສ່ ເພາະວ່າໄວຕາມິນອີມັນຈະຊ່ວຍບໍ່ໃຫ້ນ້ຳມັນເຮົາບູດໄວຫັ້ນນະ ນ້ຳມັນເຮົາເສຍໄວຫັ້ນນະ. ມັນປ້ອງກັນບໍ່ໃຫ້ບູດໄວ. ເວລາເຮັດຫັ້ນນະ ກໍບໍ່ໄດ້ໃຊ້ເວລາດົນ. ວິທີເຮັດ ກໍມີແຄຣອດສາມຫົວກັບນ້ຳມັນມະກອກຫັ້ນ ອໍການິກແບບທຳມະຊາດຫັ້ນນະ ປອດສານພິດ ກັບອັນຂູດ ອັນນີ້ອັນຂູດສາລີແໜບຫັ້ນນະ ອັນນັ້ນຈອກມາຜອງອັນນ້ຳມັນຫັ້ນ ເອົາແຄຣອດມາຂູດ ຂູດໃຫ້ມັນແບບເປັນຝອຍໆ ນ້ອຍໆ ຫັ້ນນະ ໃຫ້ແຄຣອດເປັນເສັ້ນນ້ອຍໆ ຝອຍໆ. ອັນນີ້ອັນຂູດ ອັນແບບຄືບ້ານເຮົາວ່າຂູດສາລີແໜບຫັ້ນນະ. ຖ້າໃຜບໍ່ມີອັນຂູດສາລີແໜບຫັ້ນ ກະເອົາອັນຂູດໝາກຫຸ່ງນີ້ມາຂູດໆ ແຄຣອດຫັ້ນ ແລ້ວກະອັນຂູດແລ້ວໝົດລະຫັ້ນນະ ກະເອົາມີດມາຊອຍໃຫ້ມັນເປັນນ້ອຍໆ ຫັ້ນນະ ຊອຍຫຍາບໆ ມັນ ໃຫ້ມັນເປັນນ້ອຍໆ ຫັ້ນນະ. ອັນນີ້ແມ່ນໝໍ້ ເຮົາຊິມາຂົ້ວອັນນ້ຳມັນແຄຣອດຫັ້ນ ເຮົາຈະມາຜອງນ້ຳມັນ ໃສ່ປະມານ 1 ຄັບ 8 ເອົານະ. ເຮົາຈະມາຂົ້ວມັນ ໃສ່ໄຟອ່ອນໆ ເດີພີ່ນ້ອງ ໃສ່ໄຟອ່ອນໆ ວ່າເຮົາບໍ່ຢາກໃຫ້ອັນແຄຣອດພວກນັ້ນຫັ້ນເສຍໄວຕາມິນໝົດຫັ້ນນະ ບໍ່ຢາກໃຫ້ມັນເສຍໄວຕາມິນ. ຫຼາຍ. ເຮົາຂົ້ວແບບໄຟອ່ອນໆເອົາ ຂົ້ວປະມານ 25 ນາທີ 30 ນາທີນີ້ລະ ໃຫ້ມັນນັ້ນອາວເປັນສີອັນນ້ຳຕານອ່ອນໆໜ້ອຍໜຶ່ງ. ເຮັດໄຟອ່ອນໆ ແລ້ວກະດົນໆກະຄົນມັນ. ໃກ້ຈະໄດ້ລະ ເຮົາກໍມອດໄຟມັນ ຄັນມັນໄດ້ແລ້ວນະ ແລ້ວກະຖ້າປະໄວ້ໃຫ້ມັນເຢັນ ແລ້ວກໍຍັງຈະເອົາມາຕອງ ເອົານ້ຳມັນ ຕອງໃສ່ອັນຕອງປາແຫຼກຫັ້ນນະ ອັນແບບອັນຕອງຖີ່ໆຫັ້ນນະ ເຊາະອັນຕອງຖີ່ໆ ແບບບໍ່ໃຫ້ອັນເຫຍື່ອແຄຣອດຕົກລົງໄປເດີພີ່ນ້ອງ ຫຼືວ່າຜູ້ໃດບໍ່ມີອັນແນວຕອງຖີ່ໆຫັ້ນນະ ກະເຊາະແນວອັນຜ້າແພ ແບບຜ້າແພທີ່ສະອາດຫັ້ນນະ ອັນມາຕອງມັນເດີ ຕອງແລ້ວກະປັ້ນເອົານ້ຳມັນ ອັນບາດລະວັງເດີ ເຮັດນ້ຳມັນນີ້ນະ ເພາະວ່າເຮົາເອົາເຮັດທາຜິວແມ່ນບໍ່ ເຮົາຈະອັນເຮັດແບບສະອາດແດ່ ເພາະວ່າຢ້ານມັນອັນແບບມີພະຍາດຫັ້ນນະ ມັນຈະມາເຮັດໃຫ້ໜ້າເຮົາເປັນຕຸ່ມອີ່ຫຍັງຫັ້ນນະ ຄັນເຮົາບໍ່ເຮັດສະອາດ ລ້າງມືຢ່າງດີ. ຕອງລຽບຮ້ອຍແລ້ວ ເຮົາກໍຈະໄດ້ນ້ຳມັນແບບນີ້ ນ້ຳມັນອັນແຄຣອດແບບນີ້ ແລ້ວເຮົາກໍຈະເອົາໄປຖອກໃສ່ອັນກວດ ໃສ່ກ່ອງ ຖອກໄວ້ ຖອກໃສ່ກ່ອງໄວ້ທາຜິວ. ແລ້ວຂ້ອຍຈະເອົາໄວຕາມິນອີນີ້ໃສ່ອັນໜຶ່ງ. ໄວຕາມິນອີທີ່ເຮົາກິນຫັ້ນນະ ທີ່ເປັນກິນຫັ້ນນະ ຕັດໃສ່ ບີບໃສ່ອັນໜຶ່ງ ບີບນ້ຳມັນໃສ່ ມັນຊ່ວຍປ້ອງກັນບໍ່ໃຫ້ບູດໄວ ໄວຕາມິນອີ. ແລ້ວກະມັນບຳລຸງຜິວນຳເດ້ ໄວຕາມິນອີ. ແລ້ວກະສັ່ນໆໜ້ອຍໜຶ່ງ ເຊກໆມັນ ແລ້ວກະໄດ້ນ້ຳມັນແຄຣອດ ເອົາໄວ້ໃສ່ຜິວ ທາຜິວ. ນ້ຳມັນແຄຣອດປອດສານພິດ ປອດສານເຄມີ. ໂອເຄ ຂອບໃຈເດີທີ່ເບິ່ງຊົມ. ຖ້າເຈົ້າມັກວິດີໂອນີ້ ກໍກະລຸນາກົດປຸ່ມຂ້າງລຸ່ມໃຫ້ແດ່ເດີ. ພົບກັນໃໝ່ໃນວິດີໂອໜ້າ. ບາຍບາຍ.